ຫຼັງເລີກວຽກເນາະ ມື້ນີ້ຊິພາໄປເລາະງານວັດໜ້ອຍໜຶ່ງເນາະ. ເຮົາກໍຊິມີແບບວ່າຍ່າງໄປຫາເລາະຊື້ຂອງຊື້ເຄື່ອງນັ້ນນີ້ນັ້ນເນາະ. ລອງເບິ່ງວ່າມັນມີຫຍັງແດ່ ແຕ່ທີ່ແນ່ໆໄປຮອດກໍເຫັນຂອງຫຼິ້ນ ໂອ້ຍ ຄິດຮອດລູກວ່າຊັ້ນ. ຢາກໃຫ້ລູກໄປແບບຂີ່ແນວນີ້ເບິ່ງເດ້ເນາະ. ໂອ້ ຊິງຊ້າເຂົາເຈົ້າແບບຍອມຮັບ ແຕ່ທາງນີ້ເຂົາເຈົ້າແບບຕົບແຕ່ງໄຟນັ້ນງາມ ງາມແຮງ ແລ້ວກໍມີຂອງກິນມາຫຼາກຈາກຈ່າຍຫຼາຍຢ່າງຫຼາຍແນວແຮງເນາະ. ແລ້ວກໍຄົນກໍບໍ່ຫຼາຍປານໃດ ເພາະວ່າອັນນີ້ມັນເປັນມື້ສຸດທ້າຍແລ້ວເນາະ. ເພາະວ່າມັນມີງານປະມານ 7-8 ມື້ ແລ້ວຂ້ອຍໄປມື້ສຸດທ້າຍແລ້ວ ແລະ ອີກຢ່າງຂ້ອຍໄປກໍເລີກງານກໍ 3 ທຸ່ມແລ້ວເນາະ ກໍຄື 9 ໂມງແລ້ວ ກໍເດິກແລ້ວຫັ້ນນະ. ບັດທີນີ້ມາເບິ່ງ ອັນນີ້ມັນເປັນແບບວ່າ ເຂົາເອີ້ນເຄື່ອງຫຼິ້ນໄປສັງກໍບໍ່ຮູ້ແຫຼະ. ນີ້ເປັນຮ້ານເຂົ້າປຸ້ນ ເຂົ້າປຸ້ນບຸບເຟ ບຸບເຟຜັກ ຫຼິ້ນກໍພັນກັນແລ້ວເນາະ ພາກໄປກໍເລີຍ. ອັນຂອງຫຼິ້ນກໍບໍ່ໄດ້ມີຫຍັງຫຼາຍດອກ ໂຍກເຍກ ໂຍກເຍກແນວນີ້ແຫຼະ ຫົວແກວ່ງໝາກໄນ ຫົວກ່ອຍໝາກຫຼອດໜ້ອຍໜຶ່ງ. ເຮັດໄດ້ໃດຊັ້ນ ເດັກນ້ອຍເນາະ ເດັກນ້ອຍເຂົາກໍມັກຫຼິ້ນແນວນັ້ນ ກໍຈັກປີເທົ່າໃດ ບໍ່ໄດ້ໄປຖາມເຂົາເລີຍແຫຼະວ່າປີເທົ່າໃດ ມີຕັ້ງແຕ່ເຫັນວ່າເຂົາຫຼິ້ນແລ້ວເຂົາຮ້ອງເວກເວກໂວຍວາຍ ແລ້ວກໍເລີຍມາສ່ອງເບິ່ງວ່າມັນຄືຫຍັງ. ພໍເຫັນແລ້ວກໍ ເຫັນແລ້ວມັນເປັນອັນນີ້ ເລີຍຍ່າງໄປຫາເບິ່ງແບບໂຊນເສື້ອຜົງເສື້ອຜ້າ ຂອງຫຼອກຂອງຫຼິ້ນ ຕຸກກະຕຸງຕຸກກະຕາຫຼາຍເດ້ເຮີ້ຍ. ແຕ່ວ່າບໍ່ໄດ້ຫຼິ້ນຈັກຢ່າງ ຂອງຫຼົງຂອງຫຼິ້ນ ທີ່ແນ່ໆມາສະດຸດຕາບັ້ງເຂົ້າຫຼາມ ກະຈວດໄປຊະ.